ບໍ່ເຄີຍເຫັນ ແຕ່ບູຮານອາການ. ໂອ້ ນີ້ ຫີນຄາວບູຮານ ອັນນີ້ຈັກປີແລ້ວ? ແຕ່ບູຮານອາການ. ນີ້ ຈັກປີແລ້ວພໍ່ນີ້? ແຕ່ຄາວບູຮານອາການເພິ່ນສ້າງວັດພູ. ໂອ້ ນີ້ເດ້ນີ້ ແຕ່ຄາວເພິ່ນສ້າງວັດພູ. ໂທ້ ອັນຄັນເວົ້າແດ່ນີ້ກໍແມ່ນເປັນກະຕູບລະຮະ. ອໍ ຕົວນະ ນີ້ ຂອງສັກສິດ. ນີ້ຕົວນີ້ຖືວ່າຫົວໃຈຂອງເພິ່ນ. ໂອ້ ຫົວໃຈຂອງເພິ່ນ. ໂດຍ. ເອົາ ພີ່ນ້ອງເນາະ ກະມາຕໍ່ອີກພີ່ນ້ອງເອີຍ. ນີ້ເດ້. ນີ້ແມ່ນເພາະບ່ອນສົງນ້ຳພະເດີພີ່ນ້ອງ ຢູ່ບ້ານແກ້ງຍາວ ວັດປູ່ພອງ ປະທານເພິ່ນເອງຫັ້ນແຫຼະ ເພິ່ນກໍມັກສ້າງ ມັກສ້າງສາເຫັນແລ້ວ ມາຊ່ອຍກໍໄດ້ ເພີ່ມເຕີມ ມືຜອກຄຳແພງອີ່ຫຍັງ. ນີ້ພີ່ນ້ອງມາເບິ່ງຫີນນີ້ ຫີນແປກປະຫຼາດພີ່ນ້ອງ ຫີນແປກປະຫຼາດ. ເອົາ ພີ່ນ້ອງເດີ ນີ້ເດີ ມາເບິ່ງດູພີ່ນ້ອງເອີຍ ເປັນຈັ່ງໃດ. ເບິ່ງຫີນເດີ. ໂອ້ ຄັ້ງແລກເລີຍພີ່ນ້ອງເອີຍ ບໍ່ເຄີຍເຫັນ. ແຕ່ບູຮານອາການ. ໂອ້ ນີ້ ຫີນຄາວບູຮານ ອັນນີ້ຈັກປີແລ້ວ? ແຕ່ບູຮານອາການ. ນີ້ ຈັກປີແລ້ວພໍ່ນີ້? ແຕ່ຄາວບູຮານອາການເພິ່ນສ້າງວັດພູ. ໂອ້ ນີ້ເດ້ນີ້ ແຕ່ຄາວເພິ່ນສ້າງວັດພູ. ໂທ້ ອັນຄັນເວົ້າແດ່ນີ້ກໍແມ່ນເປັນກະຕູບລະຮະ. ອໍ ຕົວນະ ນີ້ ຂອງສັກສິດ. ນີ້ຕົວນີ້ຖືວ່າຫົວໃຈຂອງເພິ່ນ. ໂອ້ ຫົວໃຈຂອງເພິ່ນ. ໂດຍ ໂດຍ ໂດຍ. ຕົວໜ້າເອິກເພິ່ນ. ນີ້ເດ້ ນີ້ ໜ້າເອິກຂອງເພິ່ນ ຕົວນີ້ຫົວໃຈ ຕົວນີ້ຫົວເພິ່ນ ຕົວທາງນັ້ນຕີນທາງນັ້ນ. ມັນແຕກ ວ່າຈອດກັນໄວ້ ມັນແຕກ. ຈອດກັນໄດ້ເດືອນ ປູແລ້ວຈັ່ງຊິເອົາເຂົ້າໄປທຽບໃສ່ຫັ້ນໄວ້ ຢູ່ໃນມຸ້ງ. ຫຼາຍປີເນາະ. ຫຼາຍປີຂະໜາດ ແຕ່ຄາວເພິ່ນສ້າງວັດພູເນາະ. ແຕ່ຄາວສ້າງວັດພູພຸ້ນ. ປອດໂທ້ ຈັກ ຄ້ຳຄູນ ຄ້ຳຄູນ. ໂດຍ ໂດຍ ສາທຸ ຢູ່ດີມີແຮງ. ຜູ້ FC ກໍລ່ຳໃຫ້ລວຍເດີ. ໂດຍ ໂດຍ ໂດຍ. ເບິ່ງເດີພີ່ນ້ອງເດີ ນີ້ເດີ FC ໄປເດີ ຢູ່ບ້ານແກ້ງຍາວເດີ. ຫີນນີ້ແຕ່ຄາວ ສົ່ງໄປໃຫ້ເຂົາໂລດ. ແຕ່ຄາວຫຼາຍໆພຸ້ນເດີພີ່ນ້ອງ. ແມ່ນໆ ຄາວສ້າງວັດພູ. ຫຼືວ່າຈັ່ງໃດຢາກມາກໍ່ໃຫ້ເພິ່ນກໍໄດ້ ປຸກອັນນັ້ນ ມຸງໃຫ້ກັນສາດກໍໄດ້ ຫຼືວ່າມາຊ່ອຍເທພື້ນກໍໄດ້ເດີພີ່ນ້ອງເດີ. ເທພື້ນ ປູຈັ່ງຊິເອົາເຂົ້າໄປຫັ້ນບາດ. ອັນນັ້ນ ນີ້ກໍແມ່ນປະທານຂອງເພິ່ນເດີ ນີ້ ປູ່ໃຫຍ່ຢູ່ວັດແກ້ງຍາວເຮົາ ປູ່ພອງເຮົາ. ນີ້ກໍທັງອາຈານນະ ຜູ້ແນະນຳວັດວາສາສະໜານີ້. ໂດຍ. ກໍຢູ່ບ້ານແກ້ງຍາວ ໂຜດຄົນນຳອີກ. ໂດຍ. ໄດ້ມາກໍສ້າງສາແມ່ນບໍ່ປູ່? ສ້າງສາແລ້ວ ສ້າງສາພັດທະນາເນາະ. ອັນນີ້ຄືຂະນ້ອຍ ເອົາມາຈາກພູປໍເດ້. ແມ່ນ ພູປໍ. ໂອ້ ມາຈາກພູປໍ ອັນບ່ອນສະໜາເພິ່ນ ເພິ່ນນັ່ງສັນເຂົ້າຕົວນັ້ນ. ໂອ້ ບ່ອນເພິ່ນນັ່ງສັນເຂົ້າເນາະ. ແມ່ນແຕ່ວ່າ ໂຊກດີເດີປູ່ເດີ ຢູ່ດີ. ໂດຍ ໂດຍ ເອົາ ໂຊກດີ. ຖ້າຊິໄປລົງຄລິບເມືອຮອດບຸງແກ່ພຸ້ນແຫຼະ. ນີ້ ຕົວນີ້ເຈົ້າວາດເອົາລະບໍ່ນີ້ ຕົວນີ້ກໍຂອງສັກສິດ. ອັນນີ້ຄືຫຍັງອັນນີ້ພໍ່ປູ່? ອັນນີ້ແມ່ນເປັນຄ້ອນຕົວນີ້. ເປັນໄມ້ຄ້ອນ. ເປັນໄມ້ຄ້ອນຕົວນີ້. ເປັນຄ້ອນເນາະ. ເປັນໄມ້ຄ້ອນ ແຕ່ຄາວແຕ່ກີ້ພຸ້ນນະ ພຸ້ນລະ ແຕ່ຄາວວັດພູພຸ້ນລະ. ໂອ້ ຈັກເຊັ່ນ ຈັກປີແລ້ວເນາະ. ຫຼາຍປີແລ້ວພີ່ນ້ອງເອີຍ. ນີ້ກໍແມ່ນວັດບ້ານແກ້ງຍາວເດີ ສ້າງສາ. ນີ້ ນີ້ແຫຼະພີ່ນ້ອງ. ພີ່ນ້ອງຢາກມາ ຢາກໄດ້ນີ້ ຢາກໄດ້ມາຖອກພື້ນນີ້ນະ ຢາກໄດ້ຫີນ ຢາກໄດ້ແຮ່ແດ່ ປູນ ຢາກມາເທພື້ນໃຫ້ມັນງາມໆນີ້. ໃຜມີທາງໃດກໍມາຊ່ວຍກໍໄດ້ເດີ ເມືອງນອກເມືອງນາ ຢູ່ອາເມລິກາ ຫຼືວ່າຢູ່ໄທຢູ່ມອນຢູ່ໃສ ຜູ້ທຸກຫຼືມີ 5000 10000 ກໍໄດ້ ແມ່ນແຕ່ວ່ານະ. ໂດຍ. ອາຈານ ແມ່ນແຕ່ວ່າລະ. ແມ່ນໆ. ອາຈານເວົ້າເພື່ອວັດວາສາສະໜາເຮົາເດີ ນີ້ເດີ ພໍ່ຈານ. ໂດຍ. ພໍ່ຈານຊຳຢູ່ແກ້ງຍາວນີ້ລະ. ສ້າງສາພັດທະນາ ອຸດົມສົມບູນ ຢູ່ດີມີແຮງ. ໂດຍ. ຊອກໄປໜ້າເດ້ ລູກຫຼານເບິ່ງ ພໍໄດ້ວ່າ ໂອ້ຍ ພໍ່ໃຫຍ່ເດ້ ລາວມາພາ ແມ່ນບໍ່ພໍ່ຈານ? ແມ່ນ ຖືກຕ້ອງ. ນີ້. ໂດຍ. ກໍໄດ້ຊ່ວຍເພິ່ນເລັກນ້ອຍ ປູ່ນີ້ຂອງເຈົ້າຂອງກໍເປັນຢູ່ຕອນນັ້ນ. ຕອນນັ້ນກໍພໍ່ເຮັດເອງນຳເນາະ. ພໍ່ມາຊ່ອຍ ພໍ່ມາຊ່ອຍນຳ. ບໍ່ສະບາຍ. ພໍດີຈະເປັນ. ເຮັດຫົວສູງ ອັນແນວ ແບບເຮັດວຽກຫຼາຍເນາະ. ເປັນນີ້ເຂົາກໍຊິຊ່ວຍໄດ້ເຕີບຢູ່ດອກ ຂອງເວົ້າຢູ່. ເພາະວ່າບໍ່ໃຫ້ຫ່ວງປານໃດເດີປູ່ ເພາະວ່າໂຮງສົງນຳພະ ເປັນພະເປັນຫຍັງ ເຂົາຊື້ໃຫ້ເບິດໄດ໋. ອີວີວັນ. ໂອ້ ຊື້ອີວີວັນ. ໄມ້ເຄື່ອງໄມ້ຫຍັງມານີ້ກໍແມ່ນບັກເຮຍຊ່ອຍ. ໂອ້ ເຄື່ອງສັງກະສີນີ້ ສັງກະສີກໍແມ່ນພວກພໍ່ໃຫຍ່ ອັນນີ້ ພໍ່ໃຫຍ່ອັນນີ້ ແຟງບໍ່? ພໍ່ໃຫຍ່ແຟງ. ໂອ້ ພໍ່ໃຫຍ່ສີ. ດີ ດີ ດີ. ເຂົາຊ່ວຍ. ໂອ້ ເຮັດຈັ່ງໃດພໍ່ຈານກໍໄປບໍ່ໄດ້ເນາະ. ແມ່ນໆ. ຈົນນອນກິນນ້ຳເຂົ້າ ກາຍເປັນວ່າຊິບໍ່ຍັງ. ຕອນນັ້ນພໍ່ບໍ່ສະບາຍເນາະ. ນຳຊູ້ເດ້ ກໍຍັງວ່າຟື້ນມາເນາະປູ່ເນາະ. ແມ່ນໆໆ. ເຂົາຊິເຫັນຄລິບຂ້ອຍຢູ່ດອກ. ສົ່ງເຂົ້າຫ້ອງປາດ. ທຳອິດເຂົາເອົາມາອົງໃຫຍ່ອົງດຽວ. ໂອ້ ບັດນີ້ຂໍນຳເຂົາ ຢາກໄດ້ລູກເພິ່ນ ພໍໄດ້ສອງຂໍ້ຂ້າງເພິ່ນນະ. ເປັນຄູ່ເນາະ. ເອີ ເພິ່ນ ຈັ່ງເປັນຕາເບິ່ງ. ເອີ ຍັງເປັນຕາເບິ່ງ. ເອົາ ຂອບໃຈເດີ ເອົາ ຂອບໃຈເດີປູ່. ໂດຍ ໂດຍ ຢູ່ດີມີແຮງ. ໂດຍ ໂດຍ ເອີ ລ່ຳລວຍ ລ່ຳລວຍ ຢູ່ດີມີແຮງ ຢູ່ດີມີແຮງ. ແລ້ວຄືຄຳຂ້ອຍສະເໜີເຈົ້າຫັ້ນລະ. ໂດຍ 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 ຄັນຢູ່ດີມີແຮງຊິຕອບໄດ້ຢູ່ປູ່ ຄັນບໍ່ຢູ່ດີມີແຮງຕອບບໍ່ໄດ້ໄດ໋. ບໍ່ເປັນຫຍັງ. ອັນນີ້ກໍໄດ້ ກໍຄືເຫັນຢູ່ດອກ. ເອີ ແມ່ນ ບໍ່ເປັນຫຍັງ. ບໍ່ແຮງມາ. ເນາະ ພີ່ນ້ອງ ຄືພູເນາະ ວັດພູ ພູຫຍັງເກາະນະຮະ ເພາະ ອັນນີ້ພູບະໂດງ ພູມະໂລງເນາະ. ເອີ ໂອ້ ພູໂດງ ເຫັນຊັດເຈນເລີຍພີ່ນ້ອງ ບາດນີ້ ອອກມາທາງທົ່ງໄຮ່ທົ່ງນາ. ໄກ່ ນີ້ເດ້ ພູຕົງໄກ່ ເຫັນຊັດເຈນເລີຍບາດນີ້ເນາະ. ເມື່ອກີ້ນີ້ ພູປໍ ແມ່ນ ເມື່ອກີ້ນີ້ຢູ່ໃນບ້ານ ມັນເລີຍບັງເຮືອນບັງຊານເນາະພໍ່ເນາະ. ເອີ ບໍ່ເຫັນ ໄວ້ທົ່ງນາ ບາດນີ້ເຫັນຄັກແລ້ວ. ພູນາງນອນໂຕນີ້. ໂອ້ ພູນາງນອນ ພີ່ນ້ອງ ພູ ເອີ ໂຕນີ້ແມ່ນພູເກົ່າ ແມ່ນວັດພູເຮົາເດ້ ວັດພູ. ໂອ້ ເກົ້າຊັ້ນເກົ້າດືນ ພຸ້ນ ພີ່ນ້ອງເອີຍ ຢູ່ເທິງພຸ້ນແຫຼະ. ນີ້ຝັ່ງເບື້ອງນີ້ແມ່ນທາງບ້ານແກ້ງຍາວ ບຸງແກ້ ຝັ່ງເບື້ອງນັ້ນແມ່ນຈຳປາສັກ ວັດພູ. ວັດພູຈຳປາສັກ ຝັ່ງຊະ ບາດນີ້ເດີນທາງກັນເລີຍ ຊິຮອດອີກທີໜຶ່ງ. ເອີ ໄປ ໄປ ໄປບຸງແກ້ເດີ. ນີ້ປະມານສອງຫຼັກເນາະ. ແນ່ ຖ່າຍຄລິບອອກໃຫ້ເຈົ້ານີ້. ໂອ້ ເດີ ຕິດຕໍ່ໄດ້ເດີ. ພີ່ນ້ອງເນາະ ມາຮອດຮ້ານເພິ່ນແລ້ວ. ເອົາ ສະບາຍດີເດີ ທາງເບິດສູ່ຜູ້ສູ່ຄົນ. ໂດຍ ທ່ານນີ້ກຳລັງອັນເຮັດລູກນ້ອຍຢູ່. ເອົາທີ່ພໍ່ຢູ່ກຸງແຈ. ຂະໜົມກ້ວຍບໍ່ນີ້? ແມ່ນໆ. ອໍ ຊິມ ລົງຄລິບ ລົງຄລິບ. ຊິມແດ່ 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 ຊິມ. ບໍ່ ຊິຊື້ຊ່ອຍແລ້ວ ບໍ່ ຊິມ ຊິມ. ແຊບ ແຊບຕາມພາສານະ. ເອົາໃສ່ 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 ເຮີ້ຍ. ໂອ້ ຂາຍແນວໃດນີ້? ໂອ້ຍ ເປັນຕາແຊບຢູ່ ແຕ່ວ່າກ້ອນລະພັນ ກ້ອນລະພັນເນາະ. ເອົາ 10,000 ແລ້ວກະເອົານ້ຳ ມີນ້ຳນຳບໍ່? ມີບໍ່ນ້ຳ? ສາທຸ ລົງຄລິບເດີພີ່ນ້ອງເດີ ນີ້ເດີ. ນີ້ທັງອາຈານມາຖ່າຍຄລິບນີ້ ມາບ້ານໝູ່ແກ່ເຮົານີ້ແຫຼະ. ໂອ້ ຈະພາເພິ່ນມາຕິພໍ່? ແມ່ນແຫຼະ. ອໍ ໂອ້ຍ ກໍຕາມພາສາຈັ່ງຊີ້ລະພໍ່. ເປັນນັກທ່ອງທ່ຽວ. ບໍ່ ມາແຕ່ວຽງເພິ່ນບໍ່? ທ່ອງທ່ຽວ. 10,000. 10,000. ມີນ້ຳຫົວເສືອບໍ່? ນ້ຳຫົວເສືອບໍ່ມີນະ ຄັນບໍ່ຢູ່ໃນບ້ານເດີ. ກິນຢູ່ໃນບ້ານພຸ້ນເດ້ເຮົາ. ຢູ່ໃນບ້ານ. ແລ້ວພໍ່ຈະມາແຕ່ໃສພໍ່? ມານີ້ແຫຼະ ມັນ ຂ້ອຍກໍມານີ້ ຕັ້ງຕໍ່ມານີ້ ອື່ນກໍຊິເມືອວັດພູ ແລ້ວກໍຊິເມືອຈຳປາສັກ. ໂອ້ ເມືອໃຕ້ ເມືອງໂຂງ ຂີ້ລາດ. ບໍ່ໄດ້ກັບມາ. ໂອ້ ບັນຍາກາດຄັກເລີຍພີ່ນ້ອງເນາະ. ຍາມມື້ເຊົ້າແມ່ນໄປ. ໂອ້ ໂຊກດີ ຢູ່ດີມີແຮງ ຢູ່ດີມີແຮງ. ໂດຍ. ໂຊກໝານ ໂຊກໝານ. ໂດຍ ໂດຍ ເດີພໍ່ເດີ. ບ້ານບຸງແກ ກຳລັງຊິເຂົ້າໄປວັດນະພໍ່ເນາະ. ໂອ້ ມີໃຫ້ເຮັດຫຍັງຫັ້ນ? ໂອ້ ນີ້ມັນຍັງມາຮັບເລື່ອງບໍ່? ມາຖ່າຍຄລິບ ຜູ້ໃຫຍ່ມາຖ່າຍຄລິບ. ໂອ້ ໂຕນ້ອຍມັນເຂົ້າມາ. ເລີ່ມໃກ້ວັດພີ່ນ້ອງ. ໂອ້ ຄັກອີ່ຫຼີ ມາທາງນີ້ ວັດບ້ານບຸງແກ. ເມື່ອກີ້ນີ້ວັດບ້ານຫຍັງກໍພໍ່? ບ້ານບຸງແກ. ຕ້ອງເຮົາເຂົ້າເມື່ອກີ້ນີ້. ບ້ານບຸງແກ ວັດເປັນຍາວ. ອໍ ວັດພູຟ້າ. ວັດ ບໍ່ເຫັນຕູ້ພອນໄປທາງໃດ ບໍ່ເຫັນຕູ້. ໂອ້ ພີ່ນ້ອງ. ຫົວມາຖ່າຍຄລິບອາຈານຕິນີ້. ນີ້ແມ່ນຫົວໜ້າອາຈານເດີ ເພິ່ນບໍ່ຫົ່ມເສື້ອເພິ່ນນີ້ ເພາະວ່າຄົນຢູ່ຊົນນະບົດແດ່ ພີ່ນ້ອງເອີຍ. ນີ້ອາຈານມາຖ່າຍຄລິບນີ້ ບໍ່ ສະເພາະເນາະ. ສະບາຍດີເດີ. ສະບາຍດີ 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 ສະບາຍດີ. ລົງຄລິບ. ໂອ້ ລົງຄລິບ. ລົງຄລິບຕົວເບິດ. ໂອ້ ລໍເດີ ໄປເດີ ລໍເດີ ໄປເດີ. ເມືອເຮືອນນີ້ຕິຍາມມື້ແລງ. ວັດແຕ່ເດີມເກົ່າພຸ້ນແຫຼະ ແຕ່ເຫິງໆພຸ້ນແຫຼະ. 30 ປີ. 30 ປາຍປີ ທີ່ເຂົ້າປູຟ້າພຸ້ນ ທີ່ສ້າງສາພັດທະນາ. ຕົ້ນມ່ວງຫຼາຍເນາະ. ນີ້ກໍແມ່ນປູພອນເຮົາມາຢູ່ນີ້ເປັນປະທານຢູ່ວັດຢູ່ວາ. ຄົນມາປິ່ນມາປົວກໍຢູ່ນີ້ກໍມີ. ເຈັບປວດເພິ່ນກໍເປັນອາຈານໃຫຍ່ເຕີບ. ຄັນເຈັບຄັນປວດມາຫາເພິ່ນ. ພອນເຮົາ. ໄປເລາະໄປທາງນັ້ນ. ພີ່ນ້ອງ ລົງໄປທາງພຸ້ນກ່ອນບັດນີ້ເນາະ. ລົງຄລິບ ລົງຄລິບ. ຜູ້ຢູ່ເມືອງນອກເມືອງນາເດີ ນີ້ອາຈານລົງຄລິບເລາະໃຫ້. ນີ້ເດ້ ໂອ້ຍ ປູ ສະບາຍດີ. ໂອ້ຍ ມາລົງຄລິບນີ້ ປະຂຶ້ນເທິງຫາຄູບາ. ໂດຍ ໂດຍ. ຂໍເລກເພິ່ນນີ້ຕິມື້ອື່ນ. ຂໍເລກ. ໂອ້ຍ ມາຂໍເລກແລ້ວຂະເນາະ. ຈັ່ງວ່າໃຫ້ໄດ້ຄລິບ. ຫົວໜ້ານ້ອຍເພິ່ນມາລົງຄລິບຫັ້ນ ເປັນຜູ້ເກົ່າຫັ້ນ ຜູ້ພາກເພິ່ນ ຜູ້ເພິ່ນສ້າງວັດນີ້. ໂດຍ. ນີ້ກໍແມ່ນປູ່ນຸພອນເຮົາມາສ້າງສາພັດທະນາ ຢູ່ດີມີແຮງເດີປູ່ເດີ. ຢູ່ດີມີແຮງ ປິ່ນປົວຄົນໃຫ້ຈັບລູກປຸກຫາຍ ຢູ່ດີມີແຮງ. ໝັ້ນຄົງ. ມາລົງຄລິບປູ່. ເຮັດຈັ່ງໃດ? ທົ່ວເບິດນີ້ໄດ້ລົງຄລິບທົ່ວເບິດ. ຢູ່ໃສ ເພິ່ນຢູ່ໃສ? ຢູ່ວຽງ. ຂ້ານ້ອຍຢູ່ອັນສະຫວັນ. ໝໍຊິຮອດວຽງ. ຢູ່ສະຫວັນບໍ່? ໂດຍ ຫຼັກ 35. 35 ທາງແຍກນີ້. ແມ່ນ. ຈະມາຖາມຫາໃສ ປູ່ຄືບໍ່ເຫັນ ແທ້ມັນຢູ່ເທິງ. ໂອ້ ຢູ່ສະຫວັນຫຼາຍໆ. ຢູ່ດີມີແຮງ ປູ່ ໂດຍ ຢູ່ດີມີແຮງ. ໂດຍ ໂດຍ. ມາລົງຄລິບ. ສາຍໜຶ່ງໄປທາງນີ້ເນາະ. ໂດຍ. ລຳຂອງ ເພິ່ນໜ້າຊິລົງລຳຂອງພຸ້ນນະ. ລຳຂອງໄປທາງນີ້. ໂດຍ. ຊິບໍ່ໄປດອກ ທາງໜອງແຕ່ໃຫຍ່. ແມ່ນ ທາງຍາກ ມັນຍາກຫຼາຍ. ກ່ຽວທາງວ່າຄອນດອນປະເພັງບໍ່? ຂ້າມທາງໂພຈັ່ງລົງພຸ້ນ. ຊິໄດ້ນອນເດ້ທາງນັ້ນ. ໄດ້ນອນ ຢູ່ພຸ້ນເດ້. ລົງພຸ້ນແລ້ວກໍຈະກັບຂຶ້ນທາງເຊ. ຊົມທິວ ປາກຊ່ອງນີ້ເຄີຍໄປ? ປາກຊ່ອງ ຍັງບໍ່ເຄີຍໄປຈັກເທື່ອ. ໄປທາງນັ້ນແຫຼະ ຊົມທິວທັດ. ໂອ້ ຊິໄດ້ໄປຫຼາຍບ່ອນຢູ່ດອກ ທ່ອງທ່ຽວ. ເອີຍ ຂະນ້ອຍພາໄປທ່ອງທ່ຽວ ທ່ຽວຊາຍຂອງ. ແຕ່ວ່າຍັງຊິເຂົ້າເມືອອັນນັ້ນຢູ່ ປາກເຊຢູ່ ເຂົາກໍຊິຕັ້ງຕະຫຼາດຕີວຽງ ເຮົາພໍໄດ້ອັນນັ້ນ. ໂດຍ ໂດຍ. ອັນນີ້ກໍເປັນຮູບແຕ່ກີ້ພີ່ນ້ອງເນາະ ຮູບພາບວັດ ພາບທິວທັດພີ່ນ້ອງເນາະ. ວັດສົມສະໜຸກ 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 ບ້ານບຶງແກ່. ນີ້ ຊົມວິວພີ່ນ້ອງເດີ ນີ້ເດີ ບ້ານຕີນພູມະລຸງ ບ້ານວັດຕີນພູມະລຸງ ພີ່ນ້ອງເອີຍ. ຈຸດບ້ານຈຸດເມືອງຢູ່ນີ້ໄດ້ ກັບອອກແລ້ວບາດນີ້ ເມືອທາງໂນນສະອາດ ບຶງແກ່ ນີ້ ກາຍແລ້ວບາດນີ້. ຈັກມື້ອື່ນບໍ່ໄດ້ບໍ່ຮືນີ້ ມື້ອື່ນໄປບໍ່ໄດ້ດອກ ແມ່ນໄດ້ນອນໜ້າເດີມື້ອື່ນ. ໄປທ່ຽວ. ຕົ້ນມ່ວງຫຼາຍຂະໜາດ. ບາດນີ້ເຮົາຊິໄປໃສພໍ່ບາດນີ້? ເຮົາກັບເອົາຄືນຂອງເກົ່າ ກັບຄືນຂອງເກົ່າ. ບາດນີ້ ອັນນີ້ມາຮອດສຸດແລ້ວເນາະ ສຸດແລ້ວ ສຸດແລ້ວນີ້ ເບິດ ເບິດເທົ່ານີ້ອອກ ເບິດເທົ່ານີ້ພີ່ນ້ອງເອີຍ. ບາດນີ້ກໍຊິໄດ້ກັບ ກັບເມືອທາງພື້ນທີ່ບ້ານເຮົາ ພື້ນທີ່ໂນນກຸງໂນນສະອາດ ພື້ນທີ່. ໂດຍ. ອື່ນກໍຈັ່ງຊິເລີ່ມຄລິບໃໝ່ອີກ. ໂດຍ ໂດຍ. ຈັ່ງຈະລົງຄລິບໃໝ່ ມື້ນີ້ແມ່ນວ່ານີ້ລະ ຖ່າຍເມືອນຳທາງນີ້ລະ. ໂດຍ ໂດຍ. ເພາະວ່າສຸດແລ້ວເດ້ນີ້ ບ້ານນີ້ ວັດສົມສະໜຸກນີ້. ອັນນີ້ແມ່ນສຸດບ້ານແລ້ວບໍ່ພໍ່? ສຸດເລີຍບໍ່ນີ້? ແມ່ນລະ ແມ່ນລະ ໂອ້ ສຸດລະ ສຸດເລີຍເນາະ ສຸດບ້ານນະ ພູອ້ອມເລີຍນີ້ ພູອ້ອມເລີຍ. ມີແຕ່ພູອ້ອມເບິດເລີຍພີ່ນ້ອງເອີຍ ບາດນີ້ ພູອ້ອມເລີຍ. ພີ່ນ້ອງເອີຍ ກໍເດີນທາງກັບຕໍ່ບາດນີ້ເນາະ. ນີ້ເປັນໝູ່ບ້ານບຸງແກ່ເນາະ ບ້ານສຸດແລ້ວວ່າຊັ້ນຊະ. ບ້ານທີ່ສຸດພີ່ນ້ອງເອີຍ ບ້ານສຸດທ້າຍ. ຈັກໜ້ອຍກໍຊິໄດ້ຄົບແລ້ວ ຮອດທີ່ນີ້ເດ້ ຮອດທີ່ນີ້ເດ້. ນີ້ບໍ່? ໂອ້ ສຸດແລ້ວເດ້ນີ້ເນາະ. ນີ້ລະເຮືອນຊານບ້ານຊ່ອງບ້ານບຸງແກ່. ອໍ ນີ້ເດ້ ສຸດແລ້ວ. ລົງໄປນີ້ມັນເປັນຫຍັງບາດນີ້? ເປັນຫ້ວຍໃຫຍ່ ເປັນຫ້ວຍເລີຍ. ຫ້ວຍໃຫຍ່ ໂອ້ ເປັນຫ້ວຍເລີຍພີ່ນ້ອງເນາະ. ກະມ່ວນ ນ້ຳຫຼາຍ. ປາດ ໄປບໍ່ໄດ້ ສຸດເທົ່ານີ້. ຄັນສົມມຸດວ່າມື້ໜ້າມາເບິ່ງຫ້ວຍເນາະ ເປັນຫ້ວຍໃສ່ຫ້ວຍ ມື້ໜ້າພີ່ນ້ອງເອີຍ. ໂອ້ ກວຽນ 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 ພີ່ນ້ອງ. ໂອ້ ກຽນ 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 ກຽນເກົ່າ ກຽນເກົ່າ. ກຽນແຕ່ເກົ່າ ມໍລະດົກ. ປາດ ຕົ້ນຂີ້ຫູດ ຫຼືຕົ້ນໝາກນາວ? ຕົ້ນຂີ້ຫູດ. ໂທ້ ບັກໃຫຍ່ເລີຍເນາະ. ຕົ້ນຂີ້ຫູດ ຕົ້ນດອກໄມ້ ບັກນີ້ກໍເປັນປຸບນີ້. ເຮືອນທີ່ແຕ່ກີ້ເພິ່ນເນາະ. ເຮືອນແບບອຸດົມສົມບູນ ພີ່ນ້ອງ ບັນຍາກາດ ເຮືອນແຕ່ກີ້ໄມ້ຫຼາຍ. ຫຼາຍຢູ່ໃນນີ້ ໄມ້ຫຼາຍ ໃນບ້ານບຸງແກ່ນີ້ກໍວ່າສຸດຍອດເລີຍ ໃນໄມ້ແຕ່ກີ້ ໄມ້ກະຍູງ ໄມ້ຍາງ ໄມ້ດູ່ ໄມ້ກະດຸງ ມີເບິດ. ບ້ານປູກໄມ້ຕອກຕອກຕາ ມີເຮືອນຫຼັກປັກນີ້ກໍໄດ້. ແຕ່ກີ້ແຮ່ງເຮືອນຫຼັງນ້ອຍໆ ດຽວນີ້ເຂົາກໍສ້າງສາພັດທະນາ ໂອ້ ມາປູກທີ່ດິນດົນ ຫຼາຍປີເຕີບເນາະ. ກັບລະ ໄປພີ່ນ້ອງເອີຍ ບາດນີ້ກັບບ້ານຕໍ່ພີ່ນ້ອງເອີຍ. ບາດນີ້ ກັບຕໍ່ ກັບເມືອບ້ານໂນນກຸງເຮົາພຸ້ນແຫຼະ. ມື້ໜ້າມື້ໃນກໍມີໂອກາດ ຈັ່ງລົງຄລິບໃໝ່ຕໍ່ໄປອີກ. ບາງທີກໍຊິມາກັບນ້ອງເບີຍເພິ່ນພີ່ນ້ອງເອີຍ ພາເພິ່ນມາທ່ຽວ ບາງທີກໍໄປວັດພູພຸ້ນແຫຼະເນາະ ພໍ່ເນາະ. ພາເພິ່ນໄປທ່ຽວວັດພູພີ່ນ້ອງເອີຍ. ໂອເຄພີ່ນ້ອງ ໄປເດີນທາງ. ກິນນ້ຳພີ່ນ້ອງ ກິນນ້ຳເດີນີ້ເດີ. ໂອ້ຍ ເມື່ອຍຫຼາຍ. ນ້ຳຕົ້ມ ນ້ຳຕົ້ມຢາ ອັນຢາແກ້ປວດນັ້ນພໍ່ໃຫຍ່. ຂ້ອຍເຫັນພໍ່ໃຫຍ່ແຊມາເຮັດຢູ່ນີ້ນຳເຈົ້າໄດ້ຜົນແລ້ວ. ຮະ? ຂ້ອຍເອົາມາແຕ່ຮ້ານຄຳພຸ້ນນະ ນ້ຳຢາ. ເຮັດຈະມີຈອຍ ມີຈອຍນີ້ເດີ. ກິນລູກກິນ ໝູ່ຂອບໃຈ ຢູ່ດີມີແຮງ. ຄືທາງພໍ່ອາຈານເພິ່ນພາມາຢ້ຽມລູກຢ້ຽມຫຼານເນາະ. ແມ່ນແຫຼະ ພາມາ ນີ້ຄືເປັນບ້ານສຸດທ້າຍເລີຍແມ່ນບໍ່ພໍ່? ບ້ານສຸດທ້າຍ. ລົງໄປນີ້ກໍເປັນອັນວັດພູ ອະໄລ ວັດພູເນາະ ແມ່ນແຫຼະເນາະ. ແມ່ນແຫຼະ. ທາງບ້ານສຸດທ້າຍ. ມື້ນີ້ຄລິບກໍຊິແມ່ນສຸດໂຕນີ້ ມື້ອື່ນຈັ່ງວ່າກັນໃໝ່. ໂດຍ ແມ່ນ. ຕິດຕໍ່ກັນໃໝ່ ຊິເມືອວັດພູຈຳປາສັກ ຫຼືທີ່ໃດ ຄອນດອນກະທິງ. ບໍ່ຕ້ອງການຄົນເປັນໄກບໍ່? ບໍ່ ມີແຕ່ຢາກໄປນຳເນາະ. ຊິພາໄປເປັນໄກ. ໄດ້ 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 ໄດ້. ແຕ່ວ່າເຂົ້າກ່ອງຍັງຢ້ານນີ້ ຍັງວ່າຊິເປັນໄກ ແຕ່ວ່າເຂົ້າກ່ອງຍັງບໍ່ໄດ້ເລີຍ ຍັງວ່າຊິ ບໍ່ເປັນຫຍັງ. ແມ່ວ່າຄັນວ່າໄປຫັ້ນນະ ຂ້ອຍຢາກໄປດອກ ເປັນຫຍັງ. ເປັນສັນຍານຂອງເພື່ອນນີ້ແຫຼະ. ສັນຍານກໍມີເນາະ. ຢູ່ດາບ້ານເມືອງເພິ່ນກໍຫຼາຍ ຮຸ່ງເຮືອງເຮືອງເຫຼືອງນີ້ແຫຼະ. ຄັກແຕ່ບັນຍາກາດພີ່ນ້ອງ ມາແຖວນີ້ເນາະ ເຂດນີ້ກໍໄດ້ ຄືແບບເຢັນນະ ລົມ ເຢັນດີພີ່ນ້ອງເອີຍ ຕົ້ນໄມ້ຕົ້ນຕອກ. ເຂົາຊິວ່າອີຫຍັງເຮັດປູກຢູ່. ຈະວ່າຢາກລ້າງບໍ່ທະລາມາເຂົ້າກ້ອງ. ຢູ່ດີມີແຮງ. ອ່ະ ກັບກ່ອນເດີ ບັດນີ້ເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂດຍ ໂດຍ. ໂຊກດີ ໂຊກດີ ກັບແລ້ວປະຈານກັບບ້ານ. ກັບກ່ອນພີ່ນ້ອງເອີຍ ປ້າ.